ງໝໍມິດຕະພາບກຽມພ້ອມຮອບດ້ານ ຮອງຮັບຄົນເຈັບຈາກອຸບັດຕິເຫດ ໄລຍະປີໃໝ່ລາວ. ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ 2026 ນີ້, ໂຮງໝໍມິດຕະພາບ, ໂຮງໝໍ 150 ຕຽງ ໄດ້ກຽມຄວາມພ້ອມຮອບດ້ານ, ໂດຍສະເພາະໄດ້ສ້າງແຜນຮອງຮັບເຫດການສຸກເສີນ ເປັນຕົ້ນ ກຽມພ້ອມທາງດ້ານບຸກຄະລາກອນ, ແພດໝໍ, ຢາປົວພະຍາດ ແລະ ອື່ນໆ ເພື່ອກຽມໃຫ້ບໍລິການປິ່ນປົວຄົນເຈັບສຸກເສີນ. ທ່ານ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໃຫ້ສຳພາດຕໍ່ສື່ມວນຊົນ ວັນທີ 9 ເມສາ 2026 ນີ້ວ່າ ໃນໄລຍະສະຫຼອງປີໃໝ່ລາວ 2026 ນີ້, ໂຮງໝໍມິດຕະພາບ 150 ຕຽງ ກໍຄືພະແນກສຸກເສີນ ໄດ້ກະກຽມແຜນຮອງຮັບໃນກໍລະນີເຫດການສຸກເສີນ, ອຸບັດຕິເຫດ ເປັນຕົ້ນ ໄດ້ກະກຽມຄວາມພ້ອມເພີ່ມຂຶ້ນກວ່າປົກກະຕິ, ໂດຍສະເພາະພະແນກສຸກເສີນ, ໂດຍໄດ້ຈັດຕັ້ງເວນຍາມເປັນພິເສດຕະຫຼອດ 24 ຊົ່ວໂມງ ເພື່ອຮັບປະກັນການບໍລິການຄົນເຈັບໃຫ້ທົ່ວເຖິງ, ວ່ອງໄວ ແລະ ປອດໄພ, ພ້ອມທັງກະກຽມຄວາມພ້ອມດ້ານບຸກຄະລາກອນແພດໝໍ, ພະຍາບານ ແລະ ທີມແພດ, ເຊິ່ງນອກຈາກທີມແພດປະຈຳການປົກກະຕິແລ້ວ, ຍັງໄດ້ແຕ່ງຕັ້ງທີມແພດສຳຮອງຕື່ມອີກ. ນອກຈາກນີ້, ຍັງໄດ້ກະກຽມອຸປະກອນການແພດທີ່ທັນສະໄໝ ແລະ ຈຳເປັນຕ່າງໆ ຄື ລໍ້, ຕຽງນອນ, ຫ້ອງນອນຄົນເຈັບ, ຢາປົວພະຍາດ ແລະ ອື່ນໆ. ພ້ອມນີ້ຍັງເພີ່ມທະວີການປະສານງານກັບແຕ່ລະໂຮງໝໍ ແລະ ໜ່ວຍກູ້ໄພຕື່ມອີກ. ໂອກາດນີ້, ທ່ານ ດຣ. ສອນໄຊ ລາຊະວົງ ຍັງໄດ້ຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າ ຫຼິ້ນປີໃໝ່ຢ່າງມີສະຕິ, ລະມັດລະວັງການສັນຈອນໄປມາ, ຕ້ອງປະຕິບັດຕາມກົດລະບຽບຈະລາຈອນຢ່າງເຂັ້ມງວດ, ແນໃສ່ຫຼີກລ່ຽງການເຈັບເປັນທີ່ເກີດຈາກອຸບັດຕິເຫດຕາມທ້ອງຖະໜົນ ທີ່ກໍ່ໃຫ້ເກີດການສູນເສຍທາງດ້ານຊີວິດ ແລະ ຊັບສິນໃຫ້ຫຼຸດລົງ.